ຄວາມໜາວຍັງຈົ່ງຫໍ່ຫອຍອາຍໝອກທີ່ລະເຫີຍຂຶ້ນມາຈາກນ້ຳໃສບໍລິສຸດ. ເບິ່ງຕາມສະພາບເຊົ້າມື້ນີ້ຂໍຖູແຂ້ວກໍພໍ ເພາະການເຂົ້າຖ້ຳມື້ນີ້ຈັ່ງໃດກໍປຽກ. ຈິງໆແລ້ວມັນແມ່ນຂໍ້ແກ້ຕົວເລິກໆໃນໃຈ ເພາະນ້ຳມັນໂຄດເຢັນ. ມື້ນີ້ຈະເປັນອີກມື້ໜຶ່ງທີ່ລ່ອງແກ່ງ ແຕ່ຈຸດທີ່ແຕກຕ່າງກໍຄືພວກເຮົາຈະລ່ອງແກ່ງໃນຄວາມມືດສະໜິດ. ສະນັ້ນ ນອກຈາກທີມງານທີ່ມີຄວາມຊຳນານແລ້ວ ໄຟສາຍແມ່ນໝາກຫົວໃຈຂອງການເດີນທາງ. ຖ້ຳລອດສີບັ້ງໄຟ ແມ່ນຖ້ຳທີ່ມີນ້ຳໄຫຼຊອດຍາວ 6 ກິໂລແມັດ ແຕ່ມີອຸປະສັກເປັນແກ້ງ, ເປັນເຫວ, ເປັນນ້ຳຕົກ ກັ້ນໄວ້ເປັນຈຸດໆ ລວມກັນປະມານເຈັດດ່ານ. ຖ້າທຽບໃສ່ຖ້ຳກອງລໍແມ່ນມີອຸປະສັກຫຼາຍກວ່າຫຼາຍເທົ່າ. ເຈົ້າ ໃນມື້ນີ້ MT Explorer EP 2 ຂອງການລ່ອງນ້ຳເຊບັ້ງໄຟ. ມື້ນີ້ເຮົາຈະເປັນມື້ໄຮໄລອີກຕົວໜຶ່ງ. ເຮົາຈະເລີ່ມເຂົ້າຖ້ຳນ້ຳລອດເຊບັ້ງໄຟເນາະ, ນ້ຳລອດເຊບັ້ງໄຟ. ຮັບປະກັນເລີຍວ່າ ທ່ານຈະໄດ້ເຫັນຫຼາຍໆຢ່າງທີ່ໜ້າສົນໃຈ ທີ່ເຮົາບໍ່ສາມາດເຫັນໄດ້ແນ່ນອນຢູ່ຂ້າງນອກ ຫຼື ທຽບໃສ່ກັບຖ້ຳຫຼາຍໆຖ້ຳທີ່ຢູ່ເມືອງລາວນີ້, ຖ້ຳລອດເຊບັ້ງໄຟຖືວ່າເປັນຖ້ຳທີ່ອຸດົມສົມບູນແຫ່ງໜຶ່ງຂອງປະເທດລາວເນາະ. ດຽວຕົວຈິງໃຫ້ໄປຕິດຕາມເບິ່ງຕົວຈິງເອົາເນາະ ເຈົ້າ. ຖ້ຳດັ່ງກ່າວໄດ້ຖືກຄົ້ນພົບໃນຊ່ວງປີ 1905. ຫຼັງຈາກນັ້ນໃນປີ 2005 ທີມງານແຂວງຄຳມ່ວນ, ເມືອງບົວລະພາ, ຊາວບ້ານໜອງປິງ ຮ່ວມກັບບໍລິສັດທ່ອງທ່ຽວ Green Discovery ໄດ້ສຳຫຼວດຢ່າງເປັນທາງການອີກເທື່ອໜຶ່ງ. ຂ້ອຍຍັງຈື່ໄດ້ດີ. ຕອນນັ້ນການເດີນທາງຈາກເມືອງບົວລະພາໄປບ້ານໜອງປິງ, ບ້ານທີ່ຢູ່ໃກ້ປາກຖ້ຳທີ່ສຸດ, ພຽງແຕ່ 12 ຫຼັກ, ແຕ່ພວກເຮົາໃຊ້ເວລາການເດີນທາງເກືອບ 3 ຊົ່ວໂມງ. ແລະ ທຸກໆຄັ້ງທີ່ພວກເຮົາຈະເຂົ້າໄປສຳຫຼວດຖ້ຳ ແມ່ນຕ້ອງມີການເຊັນໄວ້ດ້ວຍການຂ້າໝູນ້ອຍ. ນີ້ອາດເປັນເຫດຜົນໜຶ່ງທີ່ເຮັດໃຫ້ລະບົບນິເວດຂອງຖ້ຳຍັງຄົງຄວາມອຸດົມສົມບູນ. ຫຼັງຈາກນັ້ນ, ປີ 2008 ໄດ້ມີທີມງານ National Geographic ເຂົ້າມາຖ່າຍທຳ ແລະ ເຜີຍແຜ່ຖ້ຳດັ່ງກ່າວ, ຊຶ່ງແນ່ນອນ ສາຍທີ່ມັກທຳມະຊາດ, ສາຍທີ່ມັກຖ້ຳ ແມ່ນຮັບຮູ້ກັນຢ່າງກວ້າງຂວາງ. ຕອນນີ້ພວກເຮົາມາຮອດບໍລິເວນປາກຖ້ຳຂອງຖ້ຳລອດເຊບັ້ງໄຟ ເຊິ່ງໂຕນີ້ຫາກເປັນຈຸດເລີ່ມຕົ້ນ ແຕ່ວ່າຫາກໍເລີ່ມກໍສວຍງາມແລ້ວເນາະ ສຸດຍອດເລີຍ ອະລັງການຫຼາຍ. ເຂົ້າມາຮອດປາກຖ້ຳປຶບ ເຮົາກໍຍ່າງຂຶ້ນເທິງ ຄ້າຍໆວ່າເປັນຈຸດຊົມວິວແຫຼະເນາະ ແຕ່ວ່າຍ່າງບໍ່ຍາກປານໃດ ແຕ່ວ່າຄົນຖ່າຍນີ້ໂຄດງາມເລີຍ ວິວຈາກເທິງອີກຖ້ຳ ຖ້ຳໜຶ່ງ ຄ້າຍໆຖ້ຳລອດເຊບັ້ງໄຟນີ້ແຫຼະ. ຕອນນີ້ເນາະ ເຮົາມາຮອດອີກມຸມໜຶ່ງຂອງປາກຖ້ຳນີ້ແຫຼະເນາະ ຊຶ່ງເປັນບໍລິເວນທີ່ມີດິນ ມີບັນດາຕົມເນາະ ທີ່ເກີດຂຶ້ນມານີ້ ຊຶ່ງມັນກໍ່ເກີດໃຫ້ມີບັນດາພືດໃນຮົ່ມທີ່ເກີດຂຶ້ນຢູ່ບໍລິເວນປາກຖ້ຳ ງາມອີ່ຫຼີ. ຕົ້ນໄມ້ໂຕນີ້ເຮົາຊິເຫັນເລີຍວ່າ ມັນຊິເອົາໃບມັນຫັນໄປຫາແສງເນາະ ເພື່ອມີຊີວິດ. ທຸກໆໃບມັນຊິປິ່ນໜ້າໄປຫາແສງໝົດ. ເຖິງວ່າຊິຢູ່ໃນຖ້ຳເລິກ ແຕ່ກໍຍັງມີຄວາມສວຍງາມເນາະ, ມີວົງດອກອອກມາໂຊຄວາມງາມ ເຖິງວ່າຊິດົນໆມີຄົນມາເບິ່ງເທື່ອໜຶ່ງກໍຕາມ. ຕອນນີ້ເຮົາກິນເຂົ້າແລ້ວ ໜາວ ກຳລັງຊິກະກຽມກັນເດີນທາງຕໍ່. ປັດຈຸບັນນີ້ຕາມທີມງານເຮົາເວົ້າ ກໍເຮົາມາກາຍເຄິ່ງໜຶ່ງໄດ້ໜ້ອຍໜຶ່ງລະ ແຕ່ວ່າອີກໂຕທີ່ເຫຼືອນີ້ ຮູ້ສຶກວ່າຊິມີແກ່ງໃຫຍ່ ແລະ ຕ້ອງໄດ້ແບກເຮືອຫຼາຍ ຕ້ອງໃຊ້ເວລາຫຼາຍກວ່າຕອນກັບມາ. ຂ້ອຍຍອມຮັບວ່າຂ້ອຍເປັນຄົນໜຶ່ງທີ່ໄດ້ສຳຫຼວດແຫຼ່ງທ່ອງທ່ຽວຕ່າງໆຢູ່ປະເທດລາວບໍ່ໜ້ອຍ ແລະ ຍອມຮັບວ່າຖ້ຳຫຼໍ່ເຊບັ້ງໄຟແມ່ນຖ້ຳໜຶ່ງທີ່ມີຄວາມອຸດົມສົມບູນທີ່ສຸດ, ທັງລະບົບນິເວດ, ທັງຄວາມອະລັງການ, ທັງແມ່ນ້ຳສອງຟາກຂອງຖ້ຳ. ປັດຈຸບັນເສັ້ນທາງເລີ່ມເຂົ້າເຖິງ, ການໄປມາເລີ່ມສະດວກ ແລະ ເຂດດັ່ງກ່າວກຳລັງຈະຖືກຮັບຮອງໃຫ້ເປັນມໍລະດົກທາງທຳມະຊາດ ທີ່ຕໍ່ກັບປະເທດຫວຽດນາມ ເຂດຟົງຢາງເຄບາງ. ສະນັ້ນ, ການວາງແຜນໃນການພັດທະນາ, ການຄຸ້ມຄອງ, ການຈັດການບໍລິຫານ ແມ່ນໝາກຫົວໃຈທີ່ສຳຄັນໃນການປົກປັກຮັກສາຄວາມສວຍງາມ, ຄວາມອຸດົມສົມບູນຂອງຖ້ຳ, ຮັກສາສາຍນ້ຳເຊບັ້ງໄຟທັງສອງຝັ່ງຂອງປາກຖ້ຳ, ສະພາບປ່າໄມ້, ສັດປ່າ, ຊຶ່ງເປັນປັດໄຈທີ່ສຳຄັນທີ່ຈະຂັບເຄື່ອນການທ່ອງທ່ຽວໃນເຂດດັ່ງກ່າວໃຫ້ຍືນຍົງ ແລະ ສ້າງຜົນປະໂຫຍດໃຫ້ຊຸມຊົນຢ່າງຄຸ້ມຄ່າ ແລະ ຍາວນານ.